ສະບາຍດີທຸກຄົນ. ມື້ອື່ນເປັນບຸນເຂົ້າຈີ່ເນາະ. ເຂົ້າຈີ່ກໍຄືເອົາເຂົ້າໜຽວມາປີ້ງ. ອັນນີ້ຈະເປັນນ້ຳມັນ ໄຂ່ ອັນນີ້ນ້ຳໄຂ່ ອັນນີ້ນ້ຳປາແດກ. ມື້ອື່ນຊິປີ້ງໃຫ້ເບິ່ງເດີທຸກຄົນເດີ. ມື້ອື່ນເຊົ້າເຮັດໄວ້ ວ່າຈະລຸກມາປີ້ງຕັ້ງແຕ່ 4 ໂມງເຊົ້າເນາະ. ໄປເບິ່ງດູປີໃໝ່ຖົງຕີນຫະ ແຫ້ງແລ້ວຕິ. ໄປກຳໆເບິ່ງດູ. ມາທຸກຄົນ ກະມາອຸ່ນເຂົ້າເນາະ. ເຂົ້າໜຶ້ງມື້ວານນີ້ເນາະ ໜຶ້ງມື້ວານນີ້ຕອນຄ່ຳຫັ້ນແຫຼະ ມາອຸ່ນໃຫ້ມັນໜຽວຈັກໜ້ອຍເນາະ ເພື່ອຈະມາເຮັດເຂົ້າຈີ່ເນາະ. ເຂົ້າໜຽວເນາະ ເພື່ອຈະມາເຮັດເຂົ້າຈີ່. ຫຼັງຈາກທີ່ມັນຂຶ້ນອາຍແລ້ວ ຮ້ອນໜ້ອຍໜຶ່ງເນາະ ເຮົາກໍເອົາມາຊ່ວຍ ຊ່ວຍໃຫ້ທົ່ວ ຊ່ວຍໃຫ້ເຢັນເນາະ ຊ່ວຍໃຫ້ເຢັນແລ້ວ ຈາກນັ້ນເຮົາກໍໃສ່ເກືອໜ້ອຍໜຶ່ງ ແລ້ວກໍໃສ່ກະທິນຳເນາະ ເພື່ອບໍ່ໃຫ້ເຂົ້າປີ້ງມັນແຂງນະທຸກຄົນ. ອັນນີ້ຄືສູດແມ່ຄ້າບອກມາເນາະ. ມື້ນີ້ເຮົາຈະທີ່ປີ້ງທາໄຂ່ກັບທາປາແດກເນາະທຸກຄົນ. ປະຫວັດຄວາມເປັນມາຂອງບຸນເຂົ້າຈີ່ ເດືອນ 3 ເພັງເນາະ ເດືອນ 3 ເພັງ ຫຼື ຂຶ້ນ 15 ຄ່ຳເດືອນ 3 ເພັງເນາະທຸກຄົນ. ເປັນຮີດເກົ່າຮີດຫຼັງ ຮີດເກົ່າຮີດແກ່ຂອງທາງລາວເຮົາກໍຖືກັນມາເລີຍ ເປັນຮີດ 12 ວ່າຊັ້ນຊະເນາະ ເປັນຮີດ 12. ປະຫວັດຄວາມເປັນມາທາງພຸດທະສາສະໜາ ທີ່ເຄີຍໄດ້ຟັງມາ ເວລາທີ່ໄປໃສ່ບາດຢູ່ໃນວັດເນາະ ຍາຄູພະສົງເພິ່ນກະຈະເທດໃຫ້ຟັງວ່າ ສະໄໝແຕ່ກ່ອນທີ່ມີພະພຸດທະເຈົ້າເນາະ ອົງພະສຳມາສຳພຸດທະເຈົ້າ ຫຼື ສາສະດາ ຫຼື ພະສາສະດາເນາະ ເພິ່ນກໍນັ່ງຊານນີ້ແຫຼະເນາະທຸກຄົນ ນັ່ງສະມາທິເຂົ້າຊານ ຕວດເບິ່ງສັດໂລກ ຕາມທີ່ວ່າເພິ່ນເຄີຍໄດ້ປະຕິບັດຢູ່ທຸກມື້ທຸກວັນເນາະ ນະວັດເຊຕະວັນເນາະ. ເພິ່ນກໍໄດ້ນິມິດເຫັນນາງປຸນນະທາສີເນາະ ນາງປຸນນະທາສີນີ້ ເປັນຄົນຊົນຊັ້ນທຸກຍາກເນາະທຸກຄົນ ທຸກຍາກ ທຸກອີ່ຫຼີ ບໍ່ມີຮອດເຂົ້າຊິກິນພຸ້ນເນາະ ແລະໄປຮັບຈ້າງຕຳເຂົ້າໃຫ້ເສດຖີເນາະ. ພະພຸດທະເຈົ້າເພິ່ນໄດ້ມີຕາທິບ ມີຍານທິບ ເພິ່ນໄດ້ເຫັນວ່ານາງປຸນນະທາສີນີ້ຊິຕາຍເນາະ ຊິຕາຍ ແຕ່ວ່ານາງນີ້ຫັ້ນ ເກີດມາຊາດໃດກໍມາໃຊ້ເວນໃຊ້ກຳເນາະ ໃຊ້ເວນໃຊ້ກຳ ທຸກຍາກເຂັນໃຈ ບໍ່ໄດ້ຢູ່ດີມີສຸກຄືຄົນທົ່ວໄປ. ເພິ່ນເລີຍອີ່ຕົນສົງສານເນາະ ເພິ່ນລະຊິໄປໂຜດ ໄປໂຜດໄປພານ ຫຼືວ່າໄປໃຫ້ນາງນີ້ຫັ້ນ ໄດ້ຫຼຸດພົ້ນຈາກວັດຕະສົງສານ ວຽນວ່າຍຕາຍເກີດ ໃຊ້ກຳໃຊ້ເວນ ເກີດມາທຸກມາຍາກອີກ ບໍ່ໃຫ້ເກີດມາອີກຫັ້ນນະ. ເພິ່ນກໍເລີຍຊວນພະອານົນອອກໄປ ໄປທາງທີ່ນາງປຸນນະທາສີນີ້ໄປເຮັດວຽກເນາະ ອອກໄປທາງນັ້ນແຫຼະ. ນາງປຸນນະທາສີນີ້ກະແຕ່ລະມື້ກະໄປເຮັດວຽກຕຳເຂົ້າໃຫ້ເສດຖີ ເສດຖີກະແບ່ງເຂົ້າໃຫ້ແຕ່ກອບມືໜຶ່ງເນາະ ກອບມືໜຶ່ງ ບໍ່ໄດ້ຮັບຄ່າຈ້າງ ແຕ່ໄດ້ພຽງແຕ່ເຂົ້າກອບມືໜຶ່ງ. ແລະໃນມື້ນັ້ນ ນາງກໍໄດ້ເອົາເຂົ້າທີ່ເສດຖີຫັ້ນເອົາໃຫ້ຫັ້ນເນາະ ມາໜຶ້ງ ໜຶ້ງແລ້ວກໍເອົາໄປຍ່າງ ຫຼືວ່າເອົາໄປປີ້ງໃສ່ໄຟເນາະ ໃສ່ໄຟ ແລ້ວກໍໃສ່ໝົກ ໝົກຜ້າ ຊິເອົາມາກິນຢູ່ບ່ອນເຮັດວຽກເນາະ. ເຮືອນເສດຖີຫັ້ນລ່ຳລວຍເງິນທອງ ກໍບໍ່ໄດ້ແບ່ງຂອງຢູ່ຂອງກິນໃຫ້ນາງໃດເນາະ. ແລ້ວຫໍ່ໃສ່ຜ້າມາ ຫໍ່ໃສ່ຜ້າມາກະຍ່າງມາຕາມທາງ ມາຕາມທາງທີ່ຈະໄປເຮັດວຽກໃນແຕ່ລະມື້ຫັ້ນແຫຼະເນາະ ກະມາພໍ້ກັບພະພຸດທະເຈົ້າ ແລະ ພະອານົນ. ພະອານົນຍ່າງມາເພື່ອບິນທະບາດເນາະ ເພິ່ນກະນິມິດໃຫ້ຄົນອື່ນນັ້ນບໍ່ໃຫ້ເຫັນເພິ່ນເນາະ ເພື່ອຢາກໃຫ້ນາງປຸນນະທາສີນີ້ໄດ້ໃສ່ບາດໃນມື້ນັ້ນແຕ່ພຽງຜູ້ດຽວ. ບັດນີ້ນາງປຸນນະທາສີລະແນມໄປເຫັນເນາະ ແນມໄປເຫັນລະ ໂອ້ຍວ່າ ມື້ນີ້ຄືບໍ່ມີຜູ້ໃດໃສ່ບາດໃຫ້ເພິ່ນ ໃສ່ບາດໃຫ້ພະສົງອົງເຈົ້ານະ ຄືບໍ່ມີຜູ້ໃດໃສ່ໃຫ້ເພິ່ນເລີຍ ບາດກະບໍ່ເຫັນມີຫຍັງວ່າຊັ້ນນະ ລະກະບໍ່ມີຜູ້ໃດແບບວ່າສົນໃຈຊິໃສ່ບາດໃຫ້ເພິ່ນເນາະ ເພາະວ່າເພິ່ນນິມິດໃຫ້ເຂົາເຈົ້າບໍ່ເຫັນເພິ່ນເນາະ. ນາງລະຄິດໃນໃຈວ່າ ໂອ້ຍ ໂຕເອງກະທຸກຍາກເຂັນໃຈຢູ່ແນວນີ້ຫັ້ນ ຍ້ອນບໍ່ໄດ້ກິນບໍ່ໄດ້ທານນຳໝູ່ນີ້ບໍ ບໍ່ໄດ້ໃສ່ບາດໃຫ້ເພິ່ນຈັກເທື່ອນີ້ບໍ ເພິ່ນລະຄິດຢູ່ໃນໃຈເນາະ ແລ້ວກະເລີຍວ່າ ຕັ້ງໃຈເອົາອັນເຂົ້າຈີ່ທີ່ເພິ່ນຈີ່ມາເພື່ອຊິໄປກິນຢູ່ໝ່ອງເຮັດວຽກຫັ້ນເນາະ ແລ້ວກະນັ່ງລົງ ນັ່ງລົງແລ້ວກະໃສ່ບາດໃຫ້ພະພຸດທະເຈົ້ານັ້ນ. ຫຼັງຈາກໃສ່ບາດແລ້ວເນາະ ພະພຸດທະເຈົ້າເພິ່ນກະເດີນໄປໜ້ອຍໜຶ່ງ ຍ່າງໄປໜ້ອຍໜຶ່ງ ແລ້ວເພິ່ນກະຄິດໃນໃຈ ນາງປຸນນະທາສີນີ້ຄິດໃນໃຈວ່າ ໂອ້ຍ ເຂົ້າກະເຂົ້າອັນ ເຂົ້າຊືດ ເຂົ້າປຽກນ້ຳ ເອົາມາຕຳປີ້ງ ເພິ່ນຊິສັນ ເພິ່ນຊິກິນຢູ່ບໍ່? ຄັນວ່າອັນເພິ່ນໄປຮອດວັດ ເພິ່ນກະຊິບໍ່ເອົາຖິ້ມບໍ່ ຊັ້ນນະນາ. ແລະບັດນີ້ນະ ພະພຸດທະເຈົ້າເພິ່ນກະມີຍານຂອງເພິ່ນເນາະ ເພິ່ນກະຮູ້ວ່ານາງປຸນນະທາສີນີ້ຄິດຫຍັງຢູ່ ເພິ່ນລະສັ່ງໃຫ້ອັນພະອານົນປູສາດເນາະ ປູສາດໃນຮົ່ມໄມ້ ແລ້ວກະນັ່ງສັນ ນັ່ງສັນໃຫ້ນາງອັນປຸນນະທາສີນີ້ເຫັນ. ນາງປຸນນະທາສີນີ້ກະດີໃຈທີ່ວ່າພະພຸດທະເຈົ້າ ແລະ ພະອານົນສັນເຂົ້າທີ່ຕົນໄດ້ປີ້ງມາເນາະ. ເຖິງວ່າຈະເປັນຄົນທຸກຍາກກໍຕາມເນາະ ພໍບໍ່ດົນເນາະ ຫຼັງຈາກທີ່ນາງໄດ້ເບິ່ງ ໄດ້ຊອມເບິ່ງພະພຸດທະເຈົ້າສັນເຂົ້າຂອງນາງແລ້ວ ນາງກໍໄດ້ຫຼຽວຫຼັງກັບເພື່ອຈະໄປເຮັດວຽກ ກໍຖືກງູເຫົ່າຕອດເນາະ ຕອດແລ້ວກໍຕາຍ ນະ ທີ່ນັ້ນເລີຍ. ແລະ ບັດນີ້ນະ ບຸນທີ່ນາງໄດ້ໃສ່ບາດໃຫ້ພະພຸດທະເຈົ້າໃນມື້ນັ້ນ ເຮັດໃຫ້ນາງນະໄປສູ່ນິບພານເນາະ ນິບພານ ໄດ້ໄປສະເຫວີຍສຸກຢູ່ຊັ້ນຟ້າດາວະດຶງພຸ້ນເນາະ ບໍ່ໄດ້ລົງມາເກີດມາຄານ ບໍ່ໄດ້ມາຮັບໃຊ້ເວນຮັບໃຊ້ກຳອີກເນາະ ເພາະວ່ານາງຫັ້ນບໍ່ໄດ້ເຮັດບຸນນຳໝູ່ ແຕ່ວ່ານາງກໍບໍ່ໄດ້ເຮັດບາບນຳຫັ້ນນະ ນາງກໍເລີຍວ່າໄດ້ອານິສົງຜົນບຸນທີ່ນາງໃສ່ບາດໃຫ້ພະພຸດທະເຈົ້າ ເພາະວ່າການໃສ່ບາດ ຜູ້ໃດໄດ້ໃສ່ບາດໃຫ້ພະພຸດທະເຈົ້າ ໃນຊາດກ່ອນ ໃນແຕ່ກີ້ ໃນສະໄໝອັນບູຮານເນາະ ຕາມທີ່ເພິ່ນໄດ້ອັນບັນທຶກໄວ້ ກໍຖືວ່າໄດ້ກິນບຸນຫັ້ນຫຼາຍພົບຫຼາຍຊາດເນາະ ໄດ້ກິນບຸນຫັ້ນຫຼາຍພົບຫຼາຍຊາດ ແລ້ວກໍໄດ້ຕາຍກໍໄດ້ໄປເກີດຢູ່ທີ່ສະຫວັນຊັ້ນຟ້າເນາະ. ເພາະສະນັ້ນກະ ນີ້ກະເປັນບັນທຶກເລື່ອງເລົ່າ ແລ້ວກະຄວາມເຊື່ອເນາະ ແລ້ວກະໃຊ້ວິຈາລະນະຍານໃນການຮັບຊົມເນາະທຸກຄົນເນາະ. ແຕ່ວ່າການທຳບຸນທຳທານສ້າງຄວາມດີນີ້ ມັນເຫັນຜົນອີ່ຫຼີທຸກຄົນເອີຍ ເຫັນຜົນອີ່ຫຼີ. ເຮົາທຳບຸນທຳທານໃສ່ບາດແລ້ວ ເຮົາກໍບໍ່ໄປບຽດບຽນຜູ້ອື່ນ ແລະກໍບໍ່ບຽດບຽນສັດອີກເນາະ. ບາງຄົນເຮັດບຸນສິນກິນທານ ແຕ່ບຽດບຽນຜູ້ອື່ນ ມັນກໍບໍ່ໄດ້ມີຜົນດີເດ້ທຸກຄົນເນາະ. ອັນນີ້ກະເປັນເລື່ອງເລົ່າທີ່ມາເລົ່າໃຫ້ໝູ່ເພື່ອນໄດ້ຟັງເນາະ. ເລົ່າສອງເທື່ອກໍບໍ່ຄືກັນສອງເທື່ອ. ເລື່ອງນີ້ຫັ້ນ ເລົ່າຍາມໃດຕົວເອງກໍແບບວ່າ ອີ່ຕົນນະ ອີ່ຕົນນາງອັນນີ້ນະ ເລົ່າຍາມໃດກໍແບບວ່າ ຢາກໄຫ້ນຳຫັ້ນນະ ມັນກໍເລີຍແບບເລົ່າບໍ່ຢາກຈົບປານໃດເນາະ ກໍຕ້ອງຂໍໂທດຂໍອະໄພພີ່ໆເພື່ອນໆນຳເນາະ. ແລະໃນວັນຂຶ້ນ 15 ຄ່ຳເດືອນ 3 ຫຼືເລີ່ມຕົ້ນຕັ້ງແຕ່ 8 ຄ່ຳເດືອນ 3 ແຕ່ເປັນເດືອນຂຶ້ນເນາະທຸກຄົນເນາະ ກໍຈະມີງານນະມັດສະການພະທາດໂພນທີ່ລາວນະທຸກຄົນ ພະທາດໂພນ ແລ້ວກໍທາດສີໂຄດເນາະ ແລະກະພະບາດໂພນສັນເນາະທຸກຄົນເນາະ ແລະກະຍັງມີວັດພູຈຳປາສັກ ແລະກະພະທາດພະນົມເນາະທຸກຄົນເນາະ ພ້ອມກັນນະ ເຮັດບຸນພ້ອມກັນເລີຍໃນເດືອນສາມເພັງນີ້ເນາະທຸກຄົນ ເຖິງວ່າຈະສ້າງຄົນລະ ຄ.ສ. ກໍຕາມເນາະ ແຕ່ວ່າກະໄດ້ສ້າງຂຶ້ນ ໄດ້ເຮັດບຸນນະ ຢູ່ໃນຂຶ້ນ 8 ຄ່ຳເດືອນ 3 ເນາະ ຈົນຮອດ 15 ຄ່ຳເດືອນ 3 ລາວນະທຸກຄົນ ເດືອນ 3 ລາວ ຫຼືເດືອນ 3 ໄທນັ້ນແຫຼະທຸກຄົນເນາະ ເພັງເນາະ ໃຫ້ຈື່ໄວ້ໂລດ ຖ້າຮອດເດືອນ 3 ເນາະ ເດືອນ 3 ຈະແມ່ນບຸນພະທາດພວກນີ້ເນາະ ບຸນພະທາດພວກນີ້ເນາະ ວ່າຈະເປັນຢູ່ທີ່ສະຫວັນນະເຂດ ກໍຄືພະທາດໂພນ ພະທາດສີໂຄດ ກະຢູ່ທ່າແຂກເນາະທຸກຄົນ ແລະກະພະບາດໂພນສັນນີ້ກະຢູ່ນະຄອນຫຼວງວຽງຈັນເນາະ ແລະກະວັດພູຈຳປາສັກກະຢູ່ທີ່ປາກເຊ ແລະກະພະທາດພະນົມຢູ່ທີ່ນະຄອນພະນົມເນາະທຸກຄົນເນາະ. ບັນດາພະທາດຕ່າງໆເຫຼົ່ານີ້ແມ່ນເຮັດບຸນນະມັດສະການມື້ດຽວກັນເນາະທຸກຄົນເນາະ ມື້ດຽວກັນ ເຖິງວ່າຈະສ້າງຄົນລະປີ ຄ.ສ. ກໍຕາມເນາະ ແລະມື້ເພັງ ມື້ເພັງເດືອນ 3 ນີ້ກະເພິ່ນກະໃສ່ບາດເຂົ້າຈີ່ແບບນີ້ແຫຼະທຸກຄົນເນາະ ໃສ່ບາດເຂົ້າຈີ່ ໃສ່ບາດແລ້ວ ແລ້ວກະຖືວ່າຈົບພິທີເນາະ ຄົບງານຕອນແລງ ແລ້ວກະຖືວ່າຈົບພິທີເນາະທຸກຄົນເນາະ. ຜູ້ຄົນກໍໄປຫຼາຍໆ ໂດຍສະເພາະອັນພະທາດພະນົມນະ ຄົນລາວຫຼັ່ງໄປຫຼາຍໆ ເຫັນຄລິບໃນເຟສບຸກ ເຮືອເທົ່າໃດລຳກະຈົນວ່າແຍ່ກັນຊິງກັນໄປເນາະ. ກະປີນີ້ກະວັດພູຈຳປາສັກເພິ່ນກະຈັດງານຍິ່ງໃຫຍ່ເນາະທຸກຄົນ ຈັດງານຍິ່ງໃຫຍ່. ກໍຕ້ອງຂໍຂອບຄຸນເນາະ ພີ່ໆເພື່ອນໆ ທີ່ຮັບຊົມຮັບຟັງເລື່ອງລາວທີ່ເຮົາເລົ່າກັນເນາະ ກໍໃຊ້ວິຈາລະນະຍານໃນການຮັບຊົມເນາະທຸກຄົນເນາະ. ແຕ່ເລື່ອງທີ່ເຮົາເລົ່ານີ້ກໍເປັນເລື່ອງທາງສາສະໜາເນາະ ສາສະໜາພຸດ ຊຶ່ງມີໃນບັນທຶກຢູ່ແລ້ວເນາະທຸກຄົນເນາະ. ຖ້າໃຜໄດ້ໄປວັດໄປວາ ຟັງເທດຟັງທຳ ກໍຈະຮູ້ເລື່ອງນີ້ເນາະທຸກຄົນເນາະ. ກໍອາດຈະເລົ່າຕົກຫຼົ່ນກັນບ້າງເນາະທຸກຄົນເນາະ ກໍຕ້ອງຂໍອະໄພ. ຂອບຄຸນມາກໆຈ້າ. ເຮົາຈະຈົບການບັນລະຍາຍພຽງເທົ່ານີ້ ແຕ່ຄລິບຍັງຍາວຢູ່ນະທຸກຄົນເອີຍ ຄລິບຍັງຍາວຢູ່ເດີ ດູກັນໃຫ້ຈົບເດີ.